ສະບາຍດີພີ່ນ້ອງສູ່ຄູ່ສູ່ຄົນ, ມື້ນີ້ມາກິນເຂົ້າປ່າທຸກຄົນ, ມາກິນປາຢູ່ບ້ານນາການ ບ້ານໝູ່ທຸກຄົນ. ເພິ່ນຊວນມາຫຼາຍມື້ແລ້ວລະ ແຕ່ເຮົາບໍ່ມີເວລາທຸກຄົນ. ມື້ນີ້ມີເວລາກໍເລີຍຊວນກັນມາລົງໜອງທຸກຄົນ. ໜອງເພິ່ນກໍປາກວ້າງສຸດຫູສຸດຕາທຸກຄົນ, ໜອງເລິກ ປາກໍໃຫຍ່ເລີຍທຸກຄົນ. ໂຕນີ້ກໍຈະເປັນປາໂຕແລກແຫກໝານທຸກຄົນ, ປາຫົວໃຫຍ່. ທາງບ້ານນີ້ເພິ່ນບໍ່ຄ່ອຍເອົາ, ເພິ່ນວ່າມັນເປັນປາ ເພິ່ນຊິເອີ້ນມັນວ່າປາຕາບອດທຸກຄົນ, ເພາະວ່າຢາກໄດ້ຍາມໃດກໍຕຶກໄດ້, ຢາກໄດ້ຍາມໃດເອົາໄດ້ຍາມນັ້ນເລີຍຫັ້ນນະ ປາອັນນີ້. ແຕ່ວ່າມື້ນີ້ຂ້ອຍມາຕຶກເນາະ, ມັນເປັນອີ່ຫຍັງທີ່ແບບຄິດວ່າຕຶກຍາກນະທຸກຄົນ, ເພາະວ່າເຮົາຕຶກຫ້າວ ມັນບໍ່ຄ່ອຍໄດ້ທຸກຄົນ. ຫຼັງຈາກທີ່ເຮົາຕຶກງົມກໍມີແຕ່ປານິນລົ້ນຕ້ວນ ອ້ອຍຕ້ອຍ ອ່ອນຕ້ອນ. ມື້ນີ້ກິນເຂົ້າປ່າຖືວ່າແຊບສຸດໆທຸກຄົນ. ອາກາດກະພໍດີເລີຍ ບໍ່ອົບເອົ້າປານໃດ ເພາະວ່າຝົນຟ້າມັນຄຶ້ມມື້ນັ້ນເນາະ. ກິນເຂົ້າຫຼາຍຄົນນີ້ທຸກຄົນ, ກິນເຂົ້າປ່ານີ້ແຊບຄັກເລີຍທຸກຄົນ. ເຈົ້າຂອງໜອງກໍເດ້ ເພິ່ນນັ່ງຂ້າງບົນນະດີໆ. ມື້ນີ້ເຮົາມາກັນຫ້າ ຫົກ ເຈັດຄົນທຸກຄົນ. ກັບເຂົ້າມື້ນີ້ກໍມີແຕ່ເມນູປີ້ງປາ ຕຳແຈ່ວ ສຸດຍອດເລີຍເມນູນີ້ທຸກຄົນ. ພໍ່ເພິ່ນກໍລົງມາເບິ່ງແດ່, ອັນນີ້ກໍຄືເຈົ້າຂອງໜອງ ເພິ່ນກໍລົງມາເບິ່ງຊຸມເຮົາ, ເພິ່ນຢ້ານເຮົາບໍ່ໄດ້ປາ ເພາະວ່າໜອງເພິ່ນມັນເລິກແຮງທຸກຄົນ, ບາງຄົນມາຕຶກກໍບໍ່ໄດ້. ແຕ່ມື້ນີ້ເນາະ ລະດັບຊຽນແຫແລ້ວ ບໍ່ມີຄຳວ່າບໍ່ໄດ້, ເອີ້ນຂຶ້ນກິນເຂົ້າຍັງບໍ່ຢາກຂຶ້ນທຸກຄົນ. ແບບມ່ວນແຮງ, ໜອງລາວນະ ປາຫຼາຍ ຫຼາຍແຮງທຸກຄົນ. ເອົາປາຫົວໃຫຍ່ ຫຼືວ່າປາຈີນສີ່ໂຕເນາະ, ຕຳບິດເອົາກ່ອນ ຢ້ານບໍ່ໄດ້ປີ້ງທຸກຄົນ. ຫຼັງຈາກນັ້ນບໍ່ເອົາ, ຕຶກຖືກກໍບໍ່ເອົາ, ເອົາປານິນຢ່າງດຽວ. ປາໜອງເພິ່ນບໍ່ອຶດບໍ່ຢາກທຸກຄົນ, ໃນບ້ານນາຈານເນາະ, ບ້ານສ່ຽວບ້ານໝູ່ນີ້ແຫຼະ. ເພິ່ນຊວນໄປກິນຫຼາຍມື້ແລ້ວ, ມື້ນີ້ມີໂອກາດປາໄປແລ້ວ ຕິດໃຈເລີຍທຸກຄົນ. ໄປມື້ນີ້ບໍ່ແມ່ນເທື່ອແລກເທື່ອດຽວເດີທຸກຄົນ, ຍັງຊິມີອີກລອບໜ້າ. ໜອງເພິ່ນນີ້ບອກເລີຍສຸດຍອດ, ປາຫຼາຍຄັກ. ໜອງກະບັກໃຫຍ່ ກວ້າງສຸດຫູສຸດຕາທຸກຄົນ. ພໍ່ເພິ່ນບອກວ່າ ມີເວລາກໍມາກິນໂລດລູກເອີຍ, ພໍ່ບໍ່ໄດ້ຫວງດອກ, ຢາກກິນຍາມໃດກໍມາກິນ, ພາກັນມາກິນ ເພິ່ນວ່າ. ເຮົາກໍຮູ້ສຶກເກງໃຈເພິ່ນຢູ່ໃດ໋ທຸກຄົນ, ກໍບໍ່ໄດ້ຊື້ອີ່ຫຍັງຂອງຝາກຂອງຕ້ອນມາໃຫ້ເພິ່ນເນາະ. ເພິ່ນກໍຫາເຂົ້າຫານ້ຳມາໃຫ້ເຮົາເດ້, ຕຳແຈ່ວ ໝາກພິກ ປາແດກ ແປ້ງນົວ ສາດ ພ້ອມທຸກຢ່າງເລີຍທຸກຄົນ. ໄປກິນມື້ນີ້ຖືວ່າສຸດຍອດກັບເຂົ້າກັບບັນຍາກາດ. ປີ້ງປາກັບປາແບບສຸດໆເລີຍ, ປານິນມີແຕ່ປາແມ່ໄຂ່ທຸກຄົນເອີຍ. ປາໜອງເພິ່ນມີຄົນຢາກລົງ 20,000 ເພິ່ນຍັງບໍ່ຂາຍທຸກຄົນ. ຖ້າວ່າຂາຍ 20,000 ນີ້ ໂອ້ໂຫ ຄົນຊື້ນີ້ບອກເລີຍວ່າໂຄດຄຸ້ມທຸກຄົນ. ປານີ້ໂຄດຫຼາຍຄັກເລີຍ, ຂ້ອຍລົງໄປຂ້ອຍຍັງຮູ້ສຶກວ່າຫຼາຍແຮງ. ປານິນນີ້ຍ່າງໄປທາງໃດກໍຢຽບທາງນັ້ນທຸກຄົນ, ມີແຕ່ຜົງປານິນ. ປາໃຫຍ່ກໍຫຼາຍ ລະດັບໂລ ຫາ 5 ໂລ ຫາ 10 ໂລນີ້ບໍ່ອຶດປານະ, ແຕ່ວ່າໜອງເພິ່ນນີ້ມັນເລິກແຮງທຸກຄົນ. ໜອງເພິ່ນຂະໜາດເພິ່ນບອກວ່າປີນີ້ນະນ້ຳບົກແຮງເດ້ ເພິ່ນບອກວ່າ ກໍຍັງຍື່ນຫົວ ກໍຍັງຖ້ວມຫົວຍື່ນມືທຸກຄົນນີ້. ໜອງເພິ່ນນີ້ບອກເລີຍສຸດຍອດເລີຍ, ຍາມນ້ຳມານີ້ນ້ຳຂຶ້ນຝັ່ງເຕັມທຸກຄົນ. ເຊຟເຮົາມື້ນີ້ກໍຊິເປັນແມ່ບັກຕາວັນ ເປັນຄົນປີ້ງປາທຸກຄົນ. ບັນຍາກາດຂ້າງໆໜອງນີ້ແຫຼະ, ກິນເຂົ້ານຳກັນມື້ນີ້ແຊບໆເນາະ.